ຊ່ວຍໂລກ, ຊ່ວຍຊາດ, ຊ່ວຍໃຊ້ພະລັງງານໄຟຟ້າຢ່າງປະຢັດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ, ຮັບໜ້າທີ່ດຳເນີນລາຍການໂດຍ ຂ້າພະເຈົ້າ ສົມພາພອນ ສຸວັນນາມ. ລາຍການໄຟຟ້າລາວເພື່ອການພັດທະນາ ແມ່ນລາຍການໜຶ່ງທີ່ຈະນຳສະເໜີຂໍ້ມູນຂ່າວສານກ່ຽວກັບລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນແລ້ວກໍຍັງຈະນຳສະເໜີສາລະຄວາມຮູ້ດີໆກ່ຽວກັບການນຳໃຊ້ໄຟຟ້າມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ເຊິ່ງລາຍການຂອງພວກເຮົາໃນມື້ນີ້ກໍມີຂ່າວຫຼາກຫຼາຍຂ່າວທີ່ໜ້າສົນໃຈ ທີ່ຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ເຊິ່ງຈະມີຂ່າວໃດແດ່ນັ້ນ, ເຊີນຕິດຕາມຮັບຊົມໄດ້. ທ່ານ ວົງມະນີ ສອນເກດສຸລິນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ລົງຊີ້ນຳວຽກງານທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ. ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ເປີດກອງປະຊຸມຝຶກອົບຮົມວຽກງານຄວາມປອດໄພປະຈຳປີ 2017. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ຈັດຝຶກອົບຮົມວຽກງານສ້າງຖານຂໍ້ມູນ, ໝໍ້ແປງໄຟຟ້າ, ໝໍ້ນັບໄຟ ແລະ ພາກຕາຂ່າຍ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຈັດຝຶກອົບຮົມການຂຽນຂ່າວ, ຖ່າຍພາບ ແລະ ຕັດຕໍ່ໃຫ້ແກ່ນັກສຳມະນາກອນ. ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ເປີດບັ້ນດຳເນີນຊີວິດການເມືອງ, ຕີລາຄາໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານປະຈຳປີ 2017. ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ DSM ໄດ້ຈັດກອງປະຊຸມວຽກງານການຊົມໃຊ້ໄຟຟ້າຢ່າງປະຢັດໃຫ້ມີປະສິດທິຜົນ. ລັດວິສາຫະກິດໄຟຟ້າລາວ ສາຂາແຂວງໄຊຍະບູລີ ເລັ່ງເກັບກູ້ຜົນກະທົບຕໍ່ກັບລະບົບຕາຂ່າຍໄຟຟ້າຢູ່ພາຍໃນແຂວງໄຊຍະບູລີ. ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ຈັດກອງປະຊຸມວຽກງານການຊົມໃຊ້ໄຟຟ້າຢ່າງປະຢັດ ແລະ ມີປະສິດທິຜົນທີ່ແຂວງເຊກອງ. ມາເລີ່ມກັນເລີຍທີ່ຂ່າວທຳອິດຈາກທາງລາຍການ. ທ່ານ ວົງມະນີ ສອນເກດສຸລິນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລົງເຄື່ອນໄຫວວຽກງານຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນຕອນບ່າຍຂອງວັນທີ 11 ສິງຫາ 2017, ທ່ານ ວົງມະນີ ສອນເກດສຸລິນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລົງຕິດຕາມ ແລະ ຊີ້ນຳວຽກງານຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ໂດຍມີຄະນະສາຂາແຂວງຫຼວງພະບາງ, ຫົວໜ້າພະແນກການ, ຮອງພະແນກການ ແລະ ພະນັກງານພາຍໃນສາຂາແຂວງຫຼວງພະບາງ ເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ບຸນທັນ ພັນໂດລັກ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ສະຫຼຸບລາຍງານການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີທີ່ຜ່ານມາຂອງສາຂາແຂວງ, ພ້ອມທັງສະເໜີຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບັນຫາທີ່ຕ້ອງເລັ່ງແກ້ໄຂໃຫ້ທີ່ປະຊຸມໄດ້ຮັບຊາບ. ຫຼັງຈາກນັ້ນ, ທ່ານ ວົງມະນີ ສອນເກດສຸລິນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກໍໄດ້ໃຫ້ຄຳໂອວາດ ແລະ ຊີ້ນຳວຽກງານດັ່ງກ່າວ, ໂດຍທ່ານໄດ້ເນັ້ນໃສ່ວຽກງານດ້ານການບໍລິການ, ເພາະເປັນເມືອງມໍລະດົກໂລກ, ຕ້ອງໃຫ້ທັນການ ແລະ ວ່ອງໄວ, ພ້ອມທັງເນັ້ນໃຫ້ປະຕິບັດວຽກງານ 3 ປ ຄື ປ ປະຢັດ, ປ ປອດໄພ ແລະ ປ ປອດໜີ້. ນອກຈາກນັ້ນຍັງເນັ້ນໃສ່ວຽກງານຂະຫຍາຍຕາຂ່າຍໄຟຟ້າລົງສູ່ຊົນນະບົດ ແລະ ເຂດຫ່າງໄກສອກຫຼີກ ເພື່ອໃຫ້ປະຊາຊົນແຂວງຫຼວງພະບາງມີໄຟຟ້າຊົມໃຊ້ຢ່າງທົ່ວເຖິງ. ເຊິ່ງມາຮອດປັດຈຸບັນ ແຂວງຫຼວງພະບາງມີທັງໝົດ 752 ບ້ານ, ມີໄຟຟ້າຊົມໃຊ້ແລ້ວ 561 ບ້ານ, ມີໄຟຟ້າໃຊ້ຖາວອນແລ້ວ 68,643 ຄອບຄົວ, ເທົ່າກັບ 83.54 ສ່ວນຮ້ອຍຂອງຄອບຄົວໃນທົ່ວແຂວງຫຼວງພະບາງ. ແລະ ນັ້ນກໍແມ່ນການລົງເຄື່ອນໄຫວວຽກງານຂອງທ່ານຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ທີ່ໄດ້ລົງໄປເຄື່ອນໄຫວວຽກງານຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ເປີດກອງປະຊຸມຝຶກອົບຮົມວຽກງານຄວາມປອດໄພປະຈຳປີ 2017 ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນວັນທີ 10 ສິງຫາ 2017 ຫ້ອງການຄວາມປອດໄພຂອງລັດວິສາຫະກິດໄຟຟ້າລາວ ໄດ້ລົງເປີດກອງປະຊຸມຝຶກອົບຮົມວຽກງານຄວາມປອດໄພປະຈຳປີ 2017 ໃຫ້ແກ່ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານ ສັກດາວັນ ສາຍນໍລາດ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ມີບັນດາພະແນກການ, ສູນບໍລິການອ້ອມຂ້າງ, ບັນດາບໍລິສັດທີ່ເຄື່ອນໄຫວວຽກງານໄຟຟ້າເອກະຊົນ ແລະ ຕະຫຼອດຮອດອ້າຍນ້ອງພະນັກງານກຳມະກອນ ເຂົ້າຮ່ວມຈຳນວນ 83 ທ່ານ. ພາຍຫຼັງຈັດຕັ້ງພິທີ ໄດ້ຂຶ້ນກ່າວຈຸດປະສົງແລ້ວ, ທ່ານ ສັກດາວັນ ສາຍນໍລາດ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ກໍໄດ້ຂຶ້ນກ່າວເປີດການຝຶກອົບຮົມວຽກງານຄວາມປອດໄພປະຈຳປີ 2017 ຂຶ້ນຢ່າງເປັນທາງການ. ການຝຶກອົບຮົມດັ່ງກ່າວແມ່ນໄດ້ຈັດຂຶ້ນສອງຈຸດຄື ຈຸດທີໜຶ່ງແມ່ນຢູ່ຫ້ອງການສູນບໍລິການໄຟຟ້າປະຈຳເມືອງວຽງທອງ ແຂວງບໍລິຄຳໄຊ, ຈຸດທີສອງຢູ່ທີ່ຫ້ອງປະຊຸມໃຫຍ່ຂອງຫ້ອງການລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ. ໃນກອງປະຊຸມ, ຜູ້ຮັບຜິດຊອບດ້ານວຽກງານຄວາມປອດໄພຂອງສາຂາ ໄດ້ລາຍງານການເຄື່ອນໄຫວວຽກງານໃນໄລຍະ 1 ປີທີ່ຜ່ານມາ. ຫຼັງຈາກນັ້ນ, ທາງຫ້ອງການຄວາມປອດໄພໄດ້ລາຍງານອຸບັດຕິເຫດທີ່ເກີດຂຶ້ນພາຍໃນຂອງປີ 2017 ແລະ ໄດ້ແລກປ່ຽນຖອດຖອນບົດຮຽນກັບຜູ້ເຂົ້າຮ່ວມກອງປະຊຸມກ່ຽວກັບຄວາມປອດໄພໃນການຕິດຕັ້ງໝໍ້ນັບໄຟ, ໝໍ້ແປງ, ການສ້ອມແປງກະແສໄຟຟ້າຂັດຂ້ອງ ແລະ ໄດ້ສາທິດເຜີຍແຜ່ວິທີການປະຖົມພະຍາບານຂັ້ນຕົ້ນ CPR. ຫຼັງຈາກນັ້ນໄດ້ມີການມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນການຝຶກອົບຮົມໃນຄັ້ງນີ້. ຈາກນັ້ນ, ທ່ານຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ຂຶ້ນໃຫ້ທິດຊີ້ນຳ ແລະ ກ່າວປິດກອງປະຊຸມຢ່າງເປັນທາງການໃນຕອນເຊົ້າຂອງວັນດຽວກັນ. ແລະ ນັ້ນກໍແມ່ນກອງປະຊຸມຝຶກອົບຮົມວຽກງານຄວາມປອດໄພປະຈຳປີ 2017 ທີ່ໄດ້ຈັດຂຶ້ນຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນຕອນເຊົ້າຂອງວັນທີ 11 ສິງຫາ 2017 ນີ້, ຢູ່ທີ່ຫ້ອງປະຊຸມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຈັດພິທີຮັບເອົາສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍ ສີສະຫວາດ ນານທິລັດ ເລຂາໜ່ວຍພັກ, ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ແລະ ສະຫາຍ ບຸນຫອມ ອິນລໍຍິກ ຮອງເລຂາໜ່ວຍພັກ, ຮອງຫົວໜ້າສາຂາ ພ້ອມດ້ວຍຄະນະ. ພິທີດັ່ງກ່າວໄດ້ຜ່ານມະຕິຕົກລົງຂອງຄະນະປະຈຳພະແນກພະລັງງານ ແລະ ບໍ່ແຮ່ ວ່າດ້ວຍພິທີຮັບສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນ ຈຳນວນໜຶ່ງສະຫາຍ ໄດ້ຮັບເອົາສະມາຊິກພັກໃໝ່ ໂດຍແມ່ນສະຫາຍ ສົມຫວັງ ໄຊບົວສອນ ຫົວໜ້າໜ່ວຍງານຕາຂ່າຍ ແລະ ເລື່ອນຈາກສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍແມ່ນສະຫາຍ ຄຳສຸກ ອຽງບົວລາ ຮອງຫົວໜ້າໜ່ວຍງານໝໍ້ນັບໄຟ. ໃນຕອນທ້າຍຂອງພິທີ, ສະຫາຍ ສີສະຫວາດ ນານທິລັດ ກໍໄດ້ໃຫ້ຄຳໂອວາດຕັກເຕືອນ, ຊີ້ທິດເຍືອງທາງໃຫ້ແກ່ສະມາຊິກພັກທັງສອງ ຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 10 ເຂົ້າພັກສຳຮອງ, ສິດ ແລະ ໜ້າທີ່ຂອງສະມາຊິກພັກ ເພື່ອໃຫ້ຮູ້ເຖິງກົດລະບຽບຂອງພັກວາງອອກ ເພື່ອໃຫ້ສອດຄ່ອງກັບສະພາບໂຕຈິງໃນປັດຈຸບັນ. ຈາກນັ້ນສະມາຊິກພັກທັງສອງສະຫາຍໄດ້ກ່າວຄຳປະຕິຍານຕົນຕໍ່ໜ່ວຍພັກ. ແລະ ນັ້ນກໍແມ່ນກອງປະຊຸມການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ຈັດຝຶກອົບຮົມວຽກງານສ້າງຖານຂໍ້ມູນໝໍ້ແປງໄຟຟ້າ, ໝໍ້ນັບໄຟ ແລະ ພາກຕາຂ່າຍ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ອີງໃສ່ຄວາມຈຳເປັນຂອງວຽກງານຄຸ້ມຄອງພະລັງງານຕົກເຮ່ຍທີ່ເພີ່ມຂຶ້ນ ໃຫ້ມີຄວາມຫຼຸດໜ້ອຍຖອຍລົງ ແລະ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ ໃຫ້ແກ່ບັນດາພະນັກງານສູນບໍລິການໄຟຟ້າແຕ່ລະເມືອງ ກໍຄືພາຍໃນສາຂາ ໃນການປະຕິບັດໜ້າທີ່ວຽກງານໃຫ້ທັນກັບຍຸກສະໄໝໃນປັດຈຸບັນ. ໃນວັນທີ 9 ຫາ 10 ສິງຫາ 2017 ທີ່ຜ່ານມານີ້, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ຈັດຝຶກອົບຮົມວຽກງານສ້າງຖານຂໍ້ມູນໝໍ້ແປງໄຟຟ້າ, ໝໍ້ນັບໄຟ ແລະ ພາກຕາຂ່າຍ ໂດຍການເປັນປະທານຂອງທ່ານ ບຸນທັນ ພັນໂດລັກ ຮອງຫົວໜ້າສາຂາ ລັດວິສາຫະກິດໄຟຟ້າລາວ ແຂວງຫຼວງພະບາງ, ມີບັນດາຫົວໜ້າພະແນກການ, ຫົວໜ້າສູນບໍລິການໄຟຟ້າແຕ່ລະເມືອງທົ່ວແຂວງ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ກໍໄດ້ໃຫ້ກຽດເຂົ້າຮ່ວມຈຳນວນ 30 ກວ່າຄົນ. ຈຸດປະສົງໃນການຈັດຝຶກອົບຮົມກໍເພື່ອເຮັດໃຫ້ພະນັກງານໄດ້ຮູ້ຈັກຂັ້ນຕອນວິທີໃນການສ້າງຖານຂໍ້ມູນພາກຕາຂ່າຍແຮງຕ່ຳ 0.4 ກິໂລໂວນ, ໝໍ້ນັບໄຟ ແລະ ໝໍ້ແປງໄຟຟ້າໃຫ້ມີຄວາມລະອຽດແມ່ນຢຳ ແລະ ເພື່ອນຳໃຊ້ເຂົ້າໃນວຽກງານທາງດ້ານເຕັກນິກໃຫ້ມີຄວາມສະດວກກວ່າເກົ່າ. ສ່ວນຫົວຂໍ້ຫຼັກຂອງການຝຶກອົບຮົມໃນຄັ້ງນີ້ ມີການວາງແຜນເພື່ອປັບປຸງລະບົບໄຟຟ້າພາກຈຳໜ່າຍ ພາຍໃນສາຂາແຂວງຫຼວງພະບາງ ແລະ ຄູ່ມືການນຳໃຊ້ຖານຂໍ້ມູນໝໍ້ແປງສາທາລະນະຕາຂ່າຍໄຟຟ້າແຮງຕ່ຳ ແລະ ໝໍ້ນັບໄຟ. ແລະ ນັ້ນກໍແມ່ນການຝຶກອົບຮົມການສ້າງຖານຂໍ້ມູນໝໍ້ແປງໄຟຟ້າ, ໝໍ້ນັບໄຟ ແລະ ພາກຕາຂ່າຍ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຈັດຝຶກອົບຮົມວຽກງານການຂຽນຂ່າວ, ການຖ່າຍພາບ ແລະ ຕັດຕໍ່ໃຫ້ແກ່ນັກສຳມະນາກອນ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນວັນທີ 7 ຫາ 8 ສິງຫາ 2017 ທີ່ຜ່ານມານີ້, ຢູ່ທີ່ຫ້ອງປະຊຸມສະຖານີວິທະຍຸແຂວງຫຼວງນ້ຳທາ ໄດ້ຈັດຝຶກອົບຮົມຫຼັກການຂຽນຂ່າວ, ການຖ່າຍພາບ ແລະ ການຕັດຕໍ່ພາບ ໂດຍການເປັນປະທານໃນພິທີຂອງທ່ານ ສົມສຸວັນ ຮຽມທອງໄຊ ຫົວໜ້າພະແນກຖະແຫຼງຂ່າວ ແລະ ວັດທະນະທຳແຂວງຫຼວງນ້ຳທາ, ມີທ່ານ ໂຫຼຍ ໄຊເມືອງນາມ ຮອງຫົວໜ້າພະແນກຖະແຫຼງຂ່າວຫຼວງນ້ຳທາ, ມີວິທະຍາກອນ ແລະ ສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ສູດຝຶກອົບຮົມດັ່ງກ່າວ, ນັກສຳມະນາກອນຈະໄດ້ຮຽນຮູ້ອາຊີບນັກຂ່າວ, ຫຼັກການຂອງການຂຽນຂ່າວ, ເຕັກນິກພື້ນຖານຂອງການຖ່າຍທຳວິດີໂອ, ພື້ນຖານເຕັກນິກການຕັດຕໍ່ວິດີໂອ, ຫຼັກການຕັດພາບນິ່ງດ້ວຍໂປຣແກຣມ Photoshop ແລະ ຫຼັກການພື້ນຖານຂອງການຖ່າຍພາບນິ່ງ. ຈຸດປະສົງກໍເພື່ອແນໃສ່ໃຫ້ສຳມະນາກອນມີຄວາມຮູ້ຄວາມສາມາດ, ມີທັກສະໃນການເວົ້າ, ການນຳສະເໜີຂໍ້ມູນ ແລະ ບັນຫາຕ່າງໆ. ພິເສດ, ສູດຝຶກອົບຮົມຄັ້ງນີ້ໄດ້ຮຽນທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ມີການສົນທະນາ, ແບ່ງກຸ່ມ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ. ໃນຕອນທ້າຍ, ທ່ານ ໂຫຼຍ ໄຊເມືອງນານ ກໍໄດ້ມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ສຳເລັດການຝຶກອົບຮົມອີກດ້ວຍ. ສຳລັບການຝຶກອົບຮົມໃນຄັ້ງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດຂອງນັກສຳມະນາກອນລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື Call Center ເບີ 1199 ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 Call Center ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສູນບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້? ແຕ່ງກິນ ລູກຫຼານຫຼິ້ນເກມ ຊັກເຄື່ອງ ລີດເຄື່ອງ ເບິ່ງໂທລະທັດ ຕາກແອປະມານ 20 ອົງສາ. ເອົາໜາວໄປໃສເອື້ອຍ? ຮະ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ. ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ, ເລີ່ມຈາກຕົວເຮົາເອງ. ປິດ ປິດ ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ເປີດບັ້ນດຳເນີນຊີວິດການເມືອງ ຕີລາຄາໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ ປະຈຳປີ 2017 ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນວັນທີ 15 ສິງຫາ 2017 ຢູ່ທີ່ຫ້ອງປະຊຸມ ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ເປີດບັ້ນດຳເນີນຊີວິດການເມືອງ ຕີລາຄາໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ ປະຈຳປີ 2017 ຂຶ້ນໂດຍການເຂົ້າຮ່ວມຂອງສະຫາຍ ບຸນຄຳ ໄຊຍະລໍວື ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ສະຫາຍ ສັກດາວັນ ສາຍນໍລາດ ເລຂາຄະນະພັກຮາກຖານ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ. ນອກນັ້ນຍັງມີຄະນະພັກຮາກຖານ, ຄະນະເລຂາໜ່ວຍພັກສີ່ໜ່ວຍ, ສະມາຊິກພັກສົມບູນ, ສະມາຊິກພັກສຳຮອງ, ຕະຫຼອດຮອດມະຫາຊົນທົ່ວໄຟຟ້າສາຂາແຂວງ ແລະ ພະແນກລະບົບສາຍສົ່ງສະຖານີ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍ ສັກດາວັນ ສາຍນໍລາດ ເລຂາຄະນະພັກຮາກຖານ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ຂຶ້ນກ່າວເປີດບັ້ນດຳເນີນຊີວິດການເມືອງ ຕີລາຄາໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານຂຶ້ນຢ່າງເປັນທາງການ. ຫຼັງຈາກນັ້ນ ສະຫາຍ ບຸນຄຳ ໄຊຍະລໍວື ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ ໄດ້ຂຶ້ນເຊື່ອມຊຶມເອກະສານບົດທີ 1 ວ່າດ້ວຍຄຸນສົມບັດສິນທຳປະຕິວັດຂອງພະນັກງານ, ສະມາຊິກພັກ ໃນພາລະກິດປ່ຽນແປງໃໝ່ ແລະ ສະຫາຍ ສັກດາວັນ ສາຍນໍລາດ ເລຂາຄະນະພັກຮາກຖານ ໄດ້ຂຶ້ນເຊື່ອມຊຶມເອກະສານບົດທີ 2 ຂໍ້ກຳນົດຂອງກົມການເມືອງ ສູນກາງພັກເລກທີ 02/ກມສພ ລົງວັນທີ 20 ເມສາ 2004 ແລະ ເຊື່ອມຊຶມເອກະສານບົດທີ 3 ຂໍ້ກຳນົດຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 7 ກໍລະກົດ 2003. ແລະ ທີ່ຜ່ານໄປນັ້ນກໍແມ່ນການເປີດບັ້ນດຳເນີນຊີວິດການເມືອງ ຕີລາຄາໜ່ວຍພັກເຂັ້ມແຂງ ຮູ້ນຳພາຮອບດ້ານ ປະຈຳປີ 2017 ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ. ມາຕໍ່ກັນທີ່ຂ່າວ, ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ DSM ໄດ້ຈັດກອງປະຊຸມວຽກງານຊົມໃຊ້ໄຟຟ້າຢ່າງປະຢັດໃຫ້ມີປະສິດທິຜົນ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນວັນທີ 9 ສິງຫາ 2017 ທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ສາຂາແຂວງສາລະວັນ, ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ DSM ທີ່ຂຶ້ນກັບຝ່າຍເຕັກນິກ ລັດວິສາຫະກິດໄຟຟ້າລາວ ໄດ້ຈັດກອງປະຊຸມວຽກງານການຊົມໃຊ້ໄຟຟ້າຢ່າງປະຢັດໃຫ້ມີປະສິດທິຜົນ, ໂດຍການເປັນປະທານຂອງທ່ານ ແພງສີ ເມືອງຈັນ ຫົວໜ້າພະແນກພະລັງງານ ແລະ ບໍ່ແຮ່, ທ່ານ ສັງວານ ພົມມະແສງ ຮອງຄະນະສາຂາແຂວງສາລະວັນ, ມີພະແນກການຕ່າງໆ ແລະ ພະນັກງານເຂົ້າຮ່ວມຈຳນວນ 38 ຄົນ. ກອງປະຊຸມໄດ້ສະເໜີພາບລວມຂອງການຄຸ້ມຄອງການຊົມໃຊ້ພະລັງງານໄຟຟ້າ ແລະ ການເຄື່ອນໄຫວວຽກງານທີ່ຜ່ານມາ ແລະ ສະເໜີວິທີການປະຢັດພະລັງງານໄຟຟ້າ ຢູ່ໃນບັນດາອຸປະກອນເຄື່ອງໃຊ້ໄຟຟ້າແຕ່ລະປະເພດໃຫ້ຖືກວິທີ. ນອກນັ້ນຍັງມີການຖາມຕອບກ່ຽວກັບບັນຫາໄຟຟ້າຫຼາຍຫົວຂໍ້. ຈາກນັ້ນກອງປະຊຸມໃນຄັ້ງນີ້ຍັງໄດ້ຊອກຫາແນວທາງ ມາດຕະການໃນການຊົມໃຊ້ໄຟຟ້າຢ່າງປະຢັດ ແລະ ມີປະສິດທິຜົນໃຫ້ແກ່ພະນັກງານກຳມະກອນ ລັດວິສາຫະກິດໄຟຟ້າລາວ ສາຂາແຂວງສາລະວັນ ແລະ ພະນັກງານອ້ອມຂ້າງແຂວງສາລະວັນ ເພື່ອເປັນການປູກຈິດສຳນຶກໃຫ້ກັບບັນດາພະນັກງານລັດຖະກອນ ແລະ ຜູ້ຊົມໃຊ້ໄຟຟ້າທົ່ວໄປ ເຂົ້າໃຈກ່ຽວກັບການຊົມໃຊ້ໄຟຟ້າໃຫ້ຖືກວິທີ ແລະ ປະຢັດຢ່າງມີປະສິດທິຜົນ, ພ້ອມທັງເພື່ອແນໃສ່ຫຼຸດຜ່ອນງົບປະມານລາຍຈ່າຍຄ່າກະແສໄຟຟ້າໃຫ້ແກ່ຜູ້ຊົມໃຊ້ອີກ. ແລະ ນັ້ນກໍແມ່ນກອງປະຊຸມວຽກງານການຊົມໃຊ້ພະລັງງານໄຟຟ້າຢ່າງປະຢັດຂອງຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ DSM. ມາຕໍ່ກັນທີ່ຂ່າວ, ລັດວິສາຫະກິດໄຟຟ້າລາວ ສາຂາແຂວງໄຊຍະບູລີ ເລັ່ງເກັບກູ້ຜົນກະທົບຕໍ່ລະບົບຕາຂ່າຍໄຟຟ້າຢູ່ພາຍໃນແຂວງໄຊຍະບູລີ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ໃນຕົ້ນເດືອນສິງຫາ 2017 ຮອດປັດຈຸບັນ ໄດ້ເກີດມີສະພາບພາຍຸຝົນຕົກແຮງຕິດຕໍ່ກັນຫຼາຍວັນໃນທົ່ວປະເທດລາວຂອງພວກເຮົາ, ເຊິ່ງໄດ້ສົ່ງຜົນກະທົບສ້າງຄວາມເສຍຫາຍຕໍ່ການດຳລົງຊີວິດຂອງປະຊາຊົນລາວເຮົາຢູ່ຫຼາຍທ້ອງຖິ່ນພໍສົມຄວນ. ແຂວງໄຊຍະບູລີກໍເປັນແຂວງໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸດັ່ງກ່າວ, ເຊິ່ງສ້າງຄວາມເສຍຫາຍເຖິງຊັບສິນຕ່າງໆຢ່າງຫຼວງຫຼາຍ. ດ້ວຍສະພາບດັ່ງກ່າວນັ້ນ ມີຈຳນວນຫົກເມືອງ ລະບົບຕາຂ່າຍໄຟຟ້າໄດ້ຖືກຜົນກະທົບຄື ເມືອງຄອບ, ເມືອງຊຽງຮ່ອນ, ເມືອງໄຊຍະບູລີ, ເມືອງພຽງ, ເມືອງແກ່ນທ້າວ ແລະ ເມືອງໄຊສະຖານ. ຜົນກະທົບນີ້ໄດ້ເຮັດໃຫ້ມີບັນຫາໄຟຟ້າດັບເປັນບໍລິເວນກວ້າງ ແລະ ດັບຕິດຕໍ່ກັນຫຼາຍວັນ. ຜົນເສຍຫາຍດັ່ງກ່າວ, ທາງລັດວິສາຫະກິດໄຟຟ້າລາວ ສາຂາແຂວງໄຊຍະບູລີ ສາມາດສັງລວມອຸປະກອນທີ່ເປ່ເພ ແລະ ມູນຄ່າຄວາມເສຍຫາຍໄດ້ດັ່ງນີ້: ເສົາໄຟຟ້າແຮງກາງ 12 ແມັດ, ຫັກຈຳນວນຫ້າຕົ້ນ, ເສົາໄຟຟ້າແຮງຕ່ຳ 8 ແມັດ, ຫັກຈຳນວນໜຶ່ງຕົ້ນ, ສາຍຈ່ອງ 22 ກິໂລໂວນ ຂາດຈຳນວນສີ່ຊຸດ, ສາຍຈ່ອງ 0.4 ກິໂລໂວນ ຂາດຈຳນວນຫ້າຊຸດ, ຟິວຂາດຈຳນວນ 15 ເສັ້ນ ແລະ ໝໍ້ນັບໄຟເສຍຫາຍ 39 ໜ່ວຍ, ລວມເປັນເງິນ 69,476,738 ກີບ. ຈາກເຫດການດັ່ງກ່າວ, ທາງຄະນະພັກ, ຄະນະນຳຂອງສາຂາໄດ້ເອົາໃຈໃສ່ຖືເປັນສຳຄັນ, ໂດຍຊີ້ນຳໃຫ້ແຕ່ລະສູນຈົ່ງເອົາໃຈໃສ່ຫາວິທີແກ້ໄຂສ້ອມແປງໃຫ້ສຳເລັດ ແລະ ພ້ອມທັງໃຫ້ມີຄວາມປອດໄພ ເພື່ອໃຫ້ປະຊາຊົນໄດ້ມີໄຟຟ້າຊົມໃຊ້. ມາຮອດປັດຈຸບັນ, ທາງສູນບໍລິການປະຈຳເມືອງໄດ້ສ້ອມແປງສຳເລັດແລ້ວ ແລະ ໄດ້ປ່ອຍໄຟຟ້າໃຫ້ປະຊາຊົນຊົມໃຊ້ໄດ້ເປັນປົກກະຕິ. ແລະ ທີ່ຜ່ານໄປນັ້ນກໍແມ່ນການເລັ່ງເກັບກູ້ຜົນກະທົບຕໍ່ລະບົບຕາຂ່າຍໄຟຟ້າຢູ່ພາຍໃນແຂວງໄຊຍະບູລີ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງໄຊຍະບູລີ. ມາປິດທ້າຍກັນທີ່ຂ່າວ, ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ຈັດກອງປະຊຸມວຽກງານຊົມໃຊ້ພະລັງງານໄຟຟ້າຢ່າງປະຢັດ ແລະ ມີປະສິດທິຜົນທີ່ແຂວງເຊກອງ, ເຊິ່ງລາຍລະອຽດຈະເປັນແນວໃດ, ເຊີນຕິດຕາມຮັບຊົມໄດ້. ວັນທີ 10 ສິງຫາ 2017 ເວລາ 13 ໂມງ 30 ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ລັດວິສາຫະກິດໄຟຟ້າລາວ ໄດ້ຈັດກອງປະຊຸມວຽກງານການຊົມໃຊ້ໄຟຟ້າຢ່າງປະຢັດ ແລະ ມີປະສິດທິຜົນ ຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ຂອງແຂວງເຊກອງ ໂດຍການເປັນປະທານຂອງທ່ານ ເພັດສະໝອນ ຄອນປະສິດ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງເຊກອງ, ມີທ່ານ ວິໄຊ ໄຍຍະສານ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງເຊກອງ, ທ່ານ ໄພວັນ ມະນີວົງ ຮອງຫົວໜ້າຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM, ມີຫົວໜ້າພະແນກ, ຮອງພະແນກ, ຫ້ອງການບໍລິການ, ຫ້ອງການບໍລິຫານຂອງແຕ່ລະພະແນກການອ້ອມຂ້າງແຂວງເຊກອງ, ຄະນະຫ້ອງການ, ຂະແໜງບໍລິຫານຂອງແຕ່ລະຫ້ອງການອ້ອມຂ້າງເມືອງລະມາມ ແລະ ພະນັກງານວິຊາການລັດວິສາຫະກິດໄຟຟ້າລາວ ສາຂາແຂວງເຊກອງ ເຂົ້າຮ່ວມຈຳນວນ 70 ກວ່າທ່ານ. ກອງປະຊຸມໄດ້ສະເໜີພາບລວມຂອງການຄຸ້ມຄອງການຊົມໃຊ້ພະລັງງານໄຟຟ້າ ແລະ ການເຄື່ອນໄຫວວຽກງານທີ່ຜ່ານມາ ແລະ ສະເໜີວິທີປະຢັດພະລັງງານໄຟຟ້າຢູ່ໃນບັນດາອຸປະກອນເຄື່ອງໃຊ້ໄຟຟ້າແຕ່ລະປະເພດໃຫ້ຖືກວິທີ. ນອກນັ້ນຍັງມີການຖາມຕອບກ່ຽວກັບບັນຫາໄຟຟ້າຫຼາຍຫົວຂໍ້. ຈາກນັ້ນກອງປະຊຸມໃນຄັ້ງນີ້ຍັງໄດ້ຊອກຫາແນວທາງມາດຕະການໃນການຊົມໃຊ້ໄຟຟ້າຢ່າງປະຢັດ ແລະ ມີປະສິດທິຜົນ ໃຫ້ແກ່ພະນັກງານ, ກຳມະກອນ ລັດວິສາຫະກິດໄຟຟ້າລາວ ສາຂາແຂວງເຊກອງ ແລະ ພະນັກງານອ້ອມຂ້າງແຂວງເຊກອງ ເພື່ອເປັນການປູກຈິດສຳນຶກໃຫ້ກັບບັນດາພະນັກງານລັດຖະກອນ ແລະ ຜູ້ຊົມໃຊ້ໄຟຟ້າທົ່ວໄປ ເຂົ້າໃຈກ່ຽວກັບການຊົມໃຊ້ໄຟຟ້າໃຫ້ຖືກວິທີ ແລະ ປະຢັດຢ່າງມີປະສິດທິຜົນ, ພ້ອມທັງເພື່ອແນໃສ່ຫຼຸດຜ່ອນງົບປະມານລາຍຈ່າຍຄ່າກະແສໄຟຟ້າໃຫ້ແກ່ຜູ້ຊົມໃຊ້ອີກ. ແລະ ນັ້ນກໍແມ່ນການລົງເຄື່ອນໄຫວວຽກງານຂອງຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ຢູ່ທີ່ແຂວງເຊກອງ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື Call Center ເບີ 1199 ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 Call Center ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ ໂທ 1199. ຊົງບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ ລ້ານປາຍ. ມັນບໍ່ຖືກຕ້ອງຫວາເອື້ອຍ? ເຮົາໃຊ້ຫຍັງດຽວວະ? ຄ່າໄຟຄືມາແພງແທ້. ແຕ່ງກິນ ລູກຫຼານຫຼິ້ນເກມ ຊັກເຄື່ອງ ລີດເຄື່ອງ ເບິ່ງໂທລະທັດ ຕາກແອປະມານ 20 ອົງສາ. ເອົານາງໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໃນໄລຍະນີ້ກັບການນຳສະເໜີສາລະໜ້າຮູ້, ເຊິ່ງສາລະໜ້າຮູ້ໃນອາທິດນີ້ຈະນຳສະເໜີກ່ຽວກັບການນຳໃຊ້ໄຟຟ້າແນວໃດໃຫ້ຖືກຕ້ອງ ແລະ ປອດໄພ. ເຊີນຕິດຕາມຮັບຊົມໄດ້. ສາລະໜ້າຮູ້ມື້ນີ້ຂໍນຳສະເໜີຕອນ ໃຊ້ໄຟຟ້າແບບໃດໃຫ້ປອດໄພໃນຍາມຝົນ. ຢຸດ! ເຮັດອີ່ຫຍັງນີ້? ຫິວເຂົ້າ ຕົ້ມໝີ່. ຕົ້ມໝີ່ເດ້ ຕາຄົນນະ ໂຕປຽກປານນີ້ ເປັນໄຟຟ້າກໍຊັອດລະ. ໂອ້ຍ ຕົ້ມໝີ່ ອ້າຍຫິວເຂົ້າແຮງ. ໂອ້ຍ ຕົ້ມຈັ່ງໃດລະ? ແມ່ນຖຽງກັນຫຍັງກໍສອງຄົນນີ້ ບໍ່ໃຫ້ຢູ່ນຳກັນເລີຍ ມາຖຽງກັນຕະຫຼອດ. ເດ້ ບໍ່ໃຫ້ຕົ້ມໝີ່. ເອົາ ເປັນຫຍັງຄືບໍ່ໃຫ້ຕົ້ມເຂົ້າ? ໄປຕົ້ມຈັ່ງໃດ ເບິ່ງໂຕ ເບິ່ງຕາຄົນມາໂຕປຽກປານນີ້ ຊິມາໃຊ້ເຄື່ອງໃຊ້ໄຟຟ້ານີ້ ໃຊ້ບໍ່ໄດ້ແລ້ວ ຝົນໄຟກໍຊັອດຈັ່ງໃດ. ເອີ ແມ່ນ ຄວາມເວົ້າຖືກ. ເພາະສະນັ້ນ ການທີ່ວ່າໃຊ້ເຄື່ອງໄຟຟ້າໃນຂະນະທີ່ໂຕປຽກນະ ມັນອັນຕະລາຍ ເຮັດໃຫ້ໄຟຊັອດເຖິງຂັ້ນເສຍຊີວິດໄດ້. ເພາະສະນັ້ນ ອ້າຍມີວິທີການໃນການໃຊ້ເຄື່ອງໄຟຟ້າທີ່ຖືກຕ້ອງປອດໄພມານຳສະເໜີ. ເພາະສະນັ້ນ ທັງສອງຄົນຕັ້ງໃຈຟັງໃຫ້ດີ. ການທີ່ຈະໃຊ້ອຸປະກອນເຄື່ອງໃຊ້ໄຟຟ້າໃນຍາມຝົນແບບນີ້ ເຮົາຄວນມີສະຕິໃຫ້ຫຼາຍ ເພາະນ້ຳ ແລະ ຄວາມປຽກຊຸ່ມ ເປັນສິ່ງທີ່ເຮັດໃຫ້ໄຟດູດໄດ້. ຫາກໃຊ້ວຽກເວລາທີ່ໂຕເຮົາປຽກ ອາດເຮັດໃຫ້ໄຟດູດໄຟຊັອດໄດ້, ມີຄວາມອັນຕະລາຍເຖິງຊີວິດ. ວິທີປ້ອງກັນກໍຄື ເຮົາຄວນຍ້າຍ ຫຼື ຫາອຸປະກອນມາປ້ອງກັນ ບໍ່ໃຫ້ເຄື່ອງໃຊ້ໄຟຟ້າທີ່ມີຄວາມສ່ຽງກັບພື້ນທີ່ທີ່ຢູ່ໃກ້ນ້ຳ ມີຄວາມຊຸ່ມ ແລະ ປຽກ ເພື່ອຄວາມປອດໄພໃນການໃຊ້ວຽກ. ເປັນຈັ່ງໃດທັງສອງຄົນ ຮູ້ແລ້ວບໍ່ວ່າຜົນເສຍຫາຍຈາກການໃຊ້ເຄື່ອງໄຟຟ້າໃນຂະນະທີ່ໂຕປຽກນີ້? ເພາະສະນັ້ນທຸກຄົນຄວນສຶກສາ ແລະ ອ່ານຄູ່ມືໃຫ້ເຂົ້າໃຈເພື່ອຄວາມປອດໄພຂອງໝົດທຸກຄົນ. ເປັນຈັ່ງໃດ ໝີ່ນີ້ໝົດແລ້ວບໍ່? ໃສ່ມາປັ່ນກິນເນາະ. ໝົດແລ້ວຕົວນີ້ ເອົາໄປລ້າງ ຊັກລ້າງໄດ້. ເຮົາເຂົ້າໃຈລະ. ຂອບໃຈຫຼາຍເດີ ສຳລັບສາລະໜ້າຮູ້ດີໆ. ເຂົ້າໃຈແລ້ວ. ແລະ ນັ້ນກໍແມ່ນຂໍ້ມູນຂ່າວສານ ແລະ ສາລະຄວາມຮູ້ດີໆ ທີ່ທາງລາຍການໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ມາຮອດຕອນນີ້ ເວລາຂອງທາງລາຍການກໍໃກ້ຈະສິ້ນສຸດລົງແລ້ວ, ເຊິ່ງທ່ານຜູ້ຊົມກໍຍັງສາມາດຕິດຕາມຮັບຊົມລາຍການໄຟຟ້າລາວເພື່ອການພັດທະນາ ອອກອາກາດທຸກໆວັນອາທິດ ເວລາ 18 ໂມງ 30 ນາທີ ຈົນເຖິງເວລາ 19 ໂມງ 00 ທາງໂທລະພາບປ້ອງກັນຄວາມສະຫງົບ ລາວ PSTV ແລະ ນອກຈາກນັ້ນກໍຍັງຈະສາມາດຕິດຕາມຂໍ້ມູນເພີ່ມຕື່ມໄດ້ທີ່ www.edl.com.la. ຂ້າພະເຈົ້າ ສົມພາພອນ ສຸວັນນາມ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.